ບ້ານຄຳແພງ ເຊີນ້ຳຢູ່ນີ້ນີ້ ໄປເຊີ ແຂວງຊຽງຂວາງ. ເອົານ້ຳເຊີນີ້ນີ້ ບ້ານຊົນເຜົ່າ ແລ້ວກໍເອົາເຂົ້າເຊີນີ້ນະ ມົ້ງ. ແລ້ວເຂົາຈະເອົາອັນນັ້ນນະ ເອົາອັນນັ້ນມາປູເນາະ ເອົາອັນນັ້ນມາປູທີ່ນີ້ນີ້ ມັນມີຕົງນີ້ເນາະ ແລ້ວເຂົາກໍເອົາອັນນັ້ນນະ ໝາກ ເຂົາກໍປູຢູ່ເຮືອນນີ້ນະ ເອົາມາຕັດປູ. ໂອ້ ສາລີ ສາລີ ຕົວນີ້ບໍ່ຫຼິ້ນໂທລະສັບ ແມ່ຊິເບິດແລ້ວ ແມ່ບອກບໍ່ໃຫ້ຫຼິ້ນ ບໍ່ໃຫ້ຫຼິ້ນນີ້ນະ ນີ້ນະ. ໂອ້ຍ ຊິເບິດລະ ສອງແມ່ລູກມັນຖຽງກັນນະ. ຊິເບິດລະ ເຫັນບໍ່ ແມ່ບອກບໍ່ໃຫ້ຫຼິ້ນ ແມ່ມາຖ່າຍຮູບ ເບິດແລ້ວເດ້ນີ້ນະ ມືດແລ້ວເດ້ ມັນເບິດລະ ບອກບໍ່ຟັງ ແມ່ບໍ່ໃຫ້ຫຼິ້ນ. ຖ່າຍໄວ້ລົດ ທີ່ລະລຶກເບິ່ງ. ອັນນີ້ຊຸດຫຍັງນະອ້າຍ? ຊຸດມົ້ງນະ ຖ້າເປັນອັນນະ ຊຸດຂອງຊົນເຜົ່າມົ້ງເຮົາ ແຕ່ກີ້ແຕ່ກ່ອນນະ ແຕ່ນະ ພວກຜູ້ຍິງນະ ພວກຜູ້ຊາຍກໍນຸ່ງແນວນີ້ນີ້ແຫຼະ ເພາະວ່າດຽວນີ້ມັນປ່ຽນໃໝ່ໝົດເລີຍເນາະ ມັນປ່ຽນມານຸ່ງໂສ້ງນຸ່ງເສື້ອ ທຳມະດາຄືລາວນີ້ມັນເນາະ ແຕ່ສະໄໝແຕ່ກີ້ກໍນຸ່ງແນວນີ້ນີ້ແຫຼະ. ໄປໄຮ່ໄປສວນກໍເຕີນຸ່ງແນວນັ້ນຫັ້ນແຫຼະ. ກໍດຽວນີ້ເນາະ ຮອດປີໃໝ່ລາວເຮົາເນາະ ປີໃໝ່ລາວເຮົາກໍຍັງນຸ່ງຢູ່ເດ້. ໂອ້ ນຸ່ງຊຸດນີ້ນະ. ອັນນີ້ແມ່ນຫຍັງນີ້ອ້າຍ? ອັນນີ້ຄືຄົບຕຳເຂົ້າປຽກນະ ຄືຕຳເຂົ້າປຽກອັນນະ ເຂົາເອີ້ນວ່າຕຳເຂົ້າໜົມ ແລ້ວເຂົາຈະເອົາໃບຕອງມາອັນນະ ຫໍ່ເປັນແຜ່ນເປັນແຜ່ນເລີຍເນາະ. ແລ້ວອັນນະ ຈະໃຊ້ສອງຄົນນະ ຜູ້ໜຶ່ງຢຽບຊຸດນີ້ ຜູ້ໜຶ່ງຢຽບຊຸດນັ້ນ ຈະມີແຕ່ຜູ້ຊາຍກໍຕຳແບບນີ້ນີ້. ທາງອອກປະຕູ ນີ້ມີຫຍັງບໍ່? ຫຼັກລະເບີດ ຫຼັກແບບນີ້ນີ້ແຫຼະ. ມີຂັ້ນໄດບ້ານເຮົາ ຂັ້ນໄດ ຂຶ້ນໄປ ຂຶ້ນໄປເຮືອນນີ້ ຂັ້ນໄດບໍ່ໄດ້ຄືສະໄໝແຕ່ກີ້ເນາະ ສະໄໝແຕ່ກ່ອນນີ້ຄື ບັນຍາກາດຂ້າງນອກນີ້. ເປີດຜ້າ ອັນນີ້ບໍ່ແມ່ນເປີດແກັບ ອັນນີ້ເປັນເປີດ ນອນ ອັນນີ້ຈາກເປີດຜ້າ ເປີດອັນນີ້ມາຈາກສະໄໝຈີນແດ່ ສະໄໝສົງຄາມຈີນ ແລ້ວກໍຕອນນັ້ນລາວສູງເຮົາໄດ້ມາແຕ່ຈີນເນາະ ເພິ່ນເອົາມາແຕ່ສະໄໝຈີນ ເພິ່ນສະໄໝຝຣັ່ງປົກຄອງຫັ້ນແຫຼະ ນີ້. ເຕົາໄຟ ອັນນີ້ເຂົາບໍ່ໄດ້ໃຊ້ແກັບເລີຍ ປືນຕົວນີ້ນະ ບໍ່ໄດ້ໃຊ້ແກັບເນາະ ເຂົາຈະໃຊ້ເປັນມືເນາະ ແລ້ວຢູ່ໃນກໍມີມື ແລ້ວກໍເຂົາໃຊ້ມືຕົວນີ້ໜ້ອຍໜຶ່ງເນາະ ແລ້ວຄືເວລາເຂົາຍິງນະ ເວລາເຂົາຍິງເຂົາກໍເຮັດຕົວນີ້ ແລ້ວຕົວນີ້ເປັນທາງຕົວນີ້ອອກໄປເນາະ ອອກໄປ ແລ້ວກໍມາໄມ້ມືຕົວນີ້ເຂົ້າຫູນ້ອຍໆຕົວນີ້ນັ້ນ ສະໄໝຝຣັ່ງແຫຼະ ອັນນີ້ນະ. ຍັງໃຊ້ໄດ້ຢູ່ຫວາ? ໂອ້ ຍັງໃຊ້ໄດ້ຢູ່ ຊຸມື້ນີ້ ຖ້າຍິງນີ້ຍັງຍິງໄດ້ຢູ່ເດ້. ໂອ້ຍ ແຄນມົ້ງນະ ແຄນມົ້ງ ເນາະ ແຄນມົ້ງ ແຄນມົ້ງດຽວນີ້ນະ ຄືເຂົາຈະໃຊ້ເວລາເນາະ ເວລາອັນນະ ລາວສູງເຮົາວ່າເວລາມີຄົນຕາຍນະ ເວລາມີຄົນຕາຍແລ້ວເຂົາຈະເປົ່າແຄນຕົວນີ້ນີ້ ເຂົາວ່າສົ່ງວິນຍານໄປຟ້າເນາະ ໄປສະຫວັນພຸ້ນແຫຼະນະ. ໄປສະຫວັນ ສົ່ງວິນຍານເຮົາໄປສະຫວັນ ເຊື່ອຕົວນັ້ນ. ຄືວ່າເປົ່າໄວ້ໃສ່ ອັນນີ້ຄືເຄື່ອງໝໍ ເຍົາ ເຄື່ອງໝໍເຍົາ ເຄື່ອງໝໍເຍົາ ເວລາມີຄົນເຈັບເນາະ ເວລາມີຄົນເຈັບນີ້ນະ ຄືວ່າເສຍຂວັນບໍ ແນວນີ້ເນາະ ໄປໂຮງໝໍສອງສາມເທື່ອມາ ກັບມາຮອດເຮືອນແອວບໍ່ດີເນາະ ແລ້ວເຂົາຈະເຍົາເບິ່ງເນາະ ເຂົາຈະເອີ້ນຂວັນມານະ ເຂົາຈະ ເປີດເບິ່ງໄດ້ບໍ່ ເບິ່ງໄດ້ບໍ່? ເປີດໄວ້ນະ ເບິ່ງ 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 ເນາະ ແລ້ວເວລາເຂົາເຍົາແລ້ວເຂົາຈະນັ່ງຈັ່ງຊີ້ເນາະ ເຂົາຈະ ນັ່ງ ເຂົາຈະເອົາຕັ້ງຕົວນີ້ມານັ່ງຈັ່ງຊີ້ນີ້ ອັນນີ້ເປັນກອງເນາະ ອັນນີ້ກອງເນາະ ຄົນໜຶ່ງລະຕີກອງ ຜູ້ໜຶ່ງຕີກອງ ແລ້ວຜູ້ໜຶ່ງເປັນກໍເຍົາ ແຕ່ເຍົານີ້ບໍ່ແມ່ນວ່າຜູ້ໃດກໍຈະເຍົາໄດ້ເດ້. ອໍ. ໂອ້. ຜີມາຫາຜູ້ໃດ ແລ້ວຜູ້ນັ້ນຈະຄ່ອຍເຍົາໄດ້ເດ້. ບໍ່ແມ່ນວ່າຮຽນເອົາ ອັນນີ້ນະ ເຮົາບໍ່ໄດ້ຮຽນເອົາເດ້ ມັນເກີດຕາມທຳມະຊາດເນາະ. ເປັນແບບມີວິຊາເນາະ. ເອີ ແປວ່າມີວິຊາ ວິຊາມາຫາເຜີ ແລ້ວເຜີຈຶ່ງວ່າເຍົາໄດ້ ບໍ່ແມ່ນວ່າຊິເຍົາໄດ້ອັນນັ້ນໝົດສູ່ຄົນ. ເຂົາຈະໃຊ້ໝວກຕົວນີ້ ນີ້ຕົງນີ້ ນີ້ເນາະ. ກຳລັງສາທິດ ໝໍ ໝໍຜີ ໝໍຜີ ສາທິດ ໝໍເຍົາໝໍຜີ. ໝໍເຍົາໝໍຜີນະ. ເອີ ກໍເປັນຕາຢ້ານຢູ່ເດ້ເນາະ. ເດັກກໍເປັນຕາຢ້ານຢູ່ເດ້ເນາະ. ເປັນຕາຢ້ານຢູ່. ຖ້າຜີບໍ່ມາຫາເຮົານີ້ ເຮົາສັ່ນບໍ່ໄດ້ດອກ ເປັນ 2-3 ຊົ່ວໂມງເລີຍ. ສັ່ນຢ່າງນີ້ເບິດ. ເອີ ແລ້ວນີ້ເດ? ອັນນີ້ເດວະ? ເອີ ແມ່ນ. ອັນນີ້ນີ້ ເຈົ້າກໍເຮັດ. ເອີ ອັນນີ້ນີ້ເຂົາເຈົ້າກໍເຮັດເນາະ. ແຕ່ວ່າມັນຊິດີ ຫຼືວ່າຄົນຕົວນັ້ນເນາະ ມັນຊິເປັນ ຫຼືວ່າມັນຊິຕາຍເນາະ ມັນຊິດີ ຫຼືວ່າມັນຊິຕາຍແລ້ວ ອັນນີ້ເວົ້າໃຫ້ເຮົາຮູ້ແລ້ວເນາະ ວ່າເອີ້ນຂວັນໄດ້ມາ ຫຼືວ່າຍັງບໍ່ໄດ້ນະເນາະ. ອັນນີ້ແຫຼະ ອັນທີ່ເວົ້າໃຫ້ເຮົາຮູ້ນະເນາະ. ເອີ ຕົວນັ້ນແລ້ວເຂົາວ່າສະແດງວ່າໄດ້ມາແລ້ວນະ ໄດ້ມາແລ້ວ. ຖ້າເບິ່ງເປີດຢູ່ໃນນີ້ ມັນບໍ່ໄດ້ ບໍ່ໄດ້ ຍັງບໍ່ໄດ້. ຕ້ອງຂວັນລົ້ນໆວະ. ເອີ ຂວັນຍັງບໍ່ມາເຮືອນ ຂວັນຍັງບໍ່ໄດ້ເຈີເທື່ອ. ເອີ ອັນນີ້ແຫຼະເນາະ. ຖ້າສອງເບິ່ງເປັນແນວນີ້ນີ້ ເຂົາກໍວ່າ ໂອ້ ມາແລ້ວແຕ່ຍັງບໍ່ໄດ້ເຈີ. ສອງເບິ່ງເປັນແນວນີ້ແລ້ວ ເອີ ອັນນີ້ດີແລ້ວ. ເຂົາເຊື່ອແນວນັ້ນ. ອັນນີ້ເປັນສາສະໜານະ ນະ. ຕອນເວລາຜູ້ເຍົາຫັ້ນນະ ເຍົາແລ້ວຜູ້ໜຶ່ງຈະມານັ່ງໃນນີ້ຕີກອງ. ຄັກ. ດຽວນີ້ເຂົາເຈົ້າກໍຍັງປະຕິບັດຄືເກົ່າ. ຍັງປະຕິບັດຢູ່. ຍັງເຮັດຢູ່ຫວາ? ຍັງເຮັດຢູ່. ຊຸມື້ນີ້ພວກເຮົານີ້ຍັງປາບບໍ່ໄດ້. ອໍ. ອັນນີ້ເປັນຄວາມຈິງ ຍັງປາບບໍ່ໄດ້. ປະເພນີເຂົາເຈົ້າເດ້. ປະເພນີ ອັນນີ້ເປັນ ເຂົາເປັນວ່າ ເຂົາວ່າສາສະໜາຜີເນາະ. ແມ່ນ. ເອີ ຄົນລາວເຮົາລະສາສະໜາຜີລະເປັນແນວນີ້ນີ້ແຫຼະ. ໂອ້ ນີ້ບ່ອນນອນ ບ່ອນນອນເລີຍນະ ສະໄໝເກົ່າ. ເອີ. ນີ້ເປັນບ່ອນນອນຜູ້ຊາຍນີ້. ເຕົາໄຟ. ອັນນີ້ແມ່ນ ເອີ ນ້ຳມັນໝູ ມີນ້ຳມັນ ໃສ່ນ້ຳມັນໝູ. ໃສ່ນ້ຳມັນໝູ ແລ້ວຫາຍໃສ່ນ້ຳມັນໝູເນາະ ຄືແຕ່ກີ້ເນາະ ແລ້ວພວກ ອັນນ່າ ລາວສູງເຮົາ ແລ້ວເຂົາຈະ ອັນນ່າ ເກືອໝູເນາະ ເກືອຕົວໝູຕອນເຍອະໆ ເຂົາຕອນເນາະ ຕົວໝູ ເອີ ເຍອະ ແລ້ວຮອດກິນເຈຍມາແລ້ວເຂົາຂ້າເນາະ ຮອດເຕເບີມາແລ້ວເຂົາຂ້າເນາະ ແລ້ວເຂົາຈະເອົານ້ຳມັນໝູມາຂົ້ວຢູ່ນີ້ ແລ້ວເຊີນີ້ເນາະ ເວລາເຮົາແກງຜັກບໍ່ ເຮົາຂົ້ວຜັກບໍ່ ແລ້ວ ຕັກເອົາຢູ່ນີ້ ຕັກເອົາຢູ່ນີ້ ມາເຊີນີ້ນີ້. ໂອ້ ໝໍ້ໝູ. ໂອ້ ຄັກເລີຍ ຂົ້ວຢູ່ນີ້. ອັນນີ້ແມ່ນຫຍັງອ້າຍ? ອັນນີ້ແຫຼະ ເປັນອາຫານ ອາຫານໝູນະ ເຂົາຕັດຢູ່ນີ້ນະ ຕັດຢູ່ ເອີ ໃຫ້ທີ່ໝູ ເອີ ຕັດຢູ່ນີ້ ແລ້ວເປັນຫ້ຽວ ໃຫ້ໝູ ກິນ. ເອີ ອັນນີ້ນະ. ອັນນີ້ຕັ້ງຫຍັງ? ຕັ້ງນ້ຳ. ເອີ ຕັກນ້ຳແຫຼະ. ອັນນີ້ແຫຼະ ອັນນີ້ຂອງຜູ້ຊາຍນີ້ນະ ນີ້ ຫ້ຽວນີ້ ນີ້ ນີ້ໄປໄຮ່ໄປສວນແຫຼະ ເພາະວ່າແຕ່ກີ້ບໍ່ມີຕຸກຢາງ ບໍ່ມີຕຸກຫຍັງເດ້ເນາະ. ແມ່ນ. ບໍ່ມີຕຸກນ້ຳດື່ມ ບໍ່ມີຕຸກຢາງເດ້ເນາະ ແລ້ວຫ້ຽວອັນນີ້ໄປແຫຼະ. ມາສູບຢາ ມາສູບຢາ. ເອີ ມັນຄົນນອນຫວາ? ນັ້ນແຫຼະ. ອັນນີ້ແມ່ນຫຍັງຊະນີ້ນະ? ອັນນັ້ນຫັ້ນນະ ມັນສູບຢາ. ເອີ ສູບຢາແຫຼະ. ອັນນີ້ບ່ອນນອນລູກສາວ. ນັ້ນແຫຼະ. ອັນນີ້ບ່ອນນອນ ອັນນີ້ມັນສູບຢາ. ຖ້າມັນສູບຢາເດີ. ອັນນີ້ແມ່ນຫຍັງນີ້ຊະ? ຄືເປັນຖັງ ເປັນຖັງ. ຖ່າຍແລ້ວ. ໄຮ່ໜຶ້ງເຂົ້າ. ອັນນີ້ນີ້ຄືເນາະ ອັນນີ້ເປັນບັ້ງ ຕຸກນ້ຳ. ບັ້ງ ບັ້ງເຊີນ້ຳຕົວນີ້ ບັ້ງເຊີນ້ຳຕົວນີ້ ແຕ່ອັນນີ້ເປັນ ມັນເປັນ ຕົ້ມແຈ່ວ ເປັນໂລ ແລ້ວອັນນັ້ນ ຫຼັງຈາກທີ່ອັນນັ້ນນະ ເຂົ້າ ສະໄໝສົງຄາມນະ ສະໄໝສົງຄາມແລ້ວຈະຄ່ອຍມີຕົວນີ້ນີ້ ແລ້ວເຂົາຈະໃຊ້ຕົວນີ້ມາເຊີນ້ຳຄືດຽວ. ແລ້ວອັນນີ້ລະເຊີນ້ຳມັນໄຕ້ນີ້ນະ. ເຂົາຈະເຊີກະສວນບໍ່ ເຊີເອັດຊັງ ເຊີນີ້ນະ ເຊີກະສວນບໍ່ ເຊີ ເອີ ນ້ຳມັນໃຕ້ກະຕຽງນີ້. ເອີ ນ້ຳມັນໃຕ້ກະຕຽງນີ້. ອັນນີ້ລະເບີດເບິດແລ້ວບໍ່ນີ້? ຄືວ່າຍັງ ແມ່ນແຫຼະ. ເບິດແລ້ວຫວາ? ຕົວເປົ່າເບິດແລ້ວ. ເບິດແລ້ວ ເບິດແລ້ວ. ບໍ່ມີແກ້ວໜຶ່ງ ແກ້ວໜຶ່ງນັ່ງອອກໝົດນະ. ໂອ້ ຫວາ? ອໍ ກໍໄດ້ກໍຄືກັນ. ເອີ ຄືກັນໝົດເນາະ. ເຮົາມາວາງຢູ່ນີ້ນະ ມັນຕ້ອງບໍ່ອັນຕະລາຍ ແລ້ວເຮົາຈະຄ່ອຍກ້າມາວາງຢູ່ນີ້ ເພາະວ່າຜູ້ນ້ອຍມັນຫຼາຍຄົນເນາະ. ຢ້ານຜູ້ນ້ອຍເຂົາມາຫຼິ້ນນີ້ ອັນນີ້ແກັບ. ຖັງນ້ຳມັນເກົ່າ ເຫັນວ່າຖັງນ້ຳມັນຫະ ຖັງນ້ຳມັນແລ້ວມາໃສ່ຕົວນີ້. ເອີ. ນີ້ ກະຕຽງຕົວນີ້. ເອີ ຕົວນີ້ເປັນຖັງນ້ຳມັນແລ້ວເອົາມາໃສ່ຕົວນີ້ລະ. ຖັງນ້ຳມັນນີ້ຕົວນັ້ນ. ແລ້ວກໍອັນນີ້ ຕົວນີ້ເນາະ ສະໄໝແຕ່ກີ້ເນາະ ສະໄໝແຕ່ກີ້ແລ້ວຍັງບໍ່ມີໄຟເນາະ ຍັງບໍ່ມີໄຟ ແລ້ວນ້ຳມັນກາຊວນກໍບໍ່ມີເນາະ ເຮົາກໍໄດ້ໃຕ້ຕະກຽງຕົວນັ້ນ ແລ້ວເຂົາຈະໃຕ້ຕົວນີ້ນີ້ແຫຼະ ຊົນເຜົ່ານະ. ໂອ້ ດີເດ້. ອໍ ສະໄໝເກົ່າ ຕະກຽງສະໄໝເກົ່ານະ. ນີ້ ນີ້ແລ້ວເຂົາຈະກິນເຂົ້ານີ້ ຈະຄ່ອຍເຫັນນະ ອັນນີ້ແລ້ວເຂົາຈະໃຊ້ແຕ່ນ້ຳມັນໝູເດີ. ໂອ້ ເຂົາຈະໃຊ້ແຕ່ນ້ຳມັນໝູ ເຂົາບໍ່ໄດ້ໃຊ້ ນ້ຳມັນໝູໃສ່. ເອີ ນີ້ ນ້ຳໝູໃສ່ກະລຸກນະ. ອໍ ເຂົາຈະໃຕ້ໃຫ້ມັນໃສ່. ເອົາ ຖ່າຍລະ ຈົບຄລິບ ຊຸດເຜົ່າມົ້ງ. ອັນນີ້ບ່ອນນອນລູກສາວ ນີ້ບ່ອນນອນພໍ່ແມ່ບໍ່? ນັ້ນແຫຼະ ບ່ອນນອນລູກສາວ ບ່ອນນອນ